ຄົບ 5 ປີຂຶ້ນໄປ. ອັນທີແປດນີ້ ອຸດໜູນຄອບຄົວຜູ້ເສຍຊີວິດ ຕ້ອງໄດ້ຈ່າຍເງິນຄົບ 5 ປີຂຶ້ນໄປ ຈຶ່ງໄດ້ຮັບເງິນອຸດໜູນດັ່ງກ່າວນີ້. ໜຶ່ງ, ເງິນອຸດໜູນອຸບັດຕິເຫດແຮງງານ ແລະ ພະຍາດອາຊີບ. ຜູ້ປະກັນຕົນທີ່ປະສົບອຸບັດຕິເຫດຈາກວຽກງານ ຫຼື ພະຍາດທີ່ເກີດຈາກອາຊີບ ຈະໄດ້ຮັບອຸດໜູນຈາກອົງການປະກັນສັງຄົມ ນັບແຕ່ເດືອນທຳອິດທີ່ໄດ້ຈ່າຍເງິນສົມທົບເຂົ້າກອງທຶນປະກັນສັງຄົມ. ຜົນປະໂຫຍດທີ່ຈະໄດ້ຮັບມີ ການປິ່ນປົວສຸຂະພາບໂດຍບໍ່ກຳນົດວົງເງິນ, ບໍ່ຈຳກັດຈຳນວນຄັ້ງປິ່ນປົວ. ເງິນຄ່າປ່ວຍການເຮັດວຽກບໍ່ໄດ້ຊົ່ວຄາວ ຈະໄດ້ເທົ່າກັບ 100% ຂອງເງິນເດືອນປະກັນຕົນ ແລະ ຈະໄດ້ຮັບເປັນເວລາ 6 ເດືອນ. ຖ້າ 6 ເດືອນແລ້ວຍັງບໍ່ດີ ຈະຈ່າຍຕາມເງື່ອນໄຂອຸດໜູນເຈັບປ່ວຍ. ເງິນອຸດໜູນເສຍກຳລັງແຮງງານຖາວອນ, ເສຍອົງຄະ ຈະໄດ້ຮັບເທົ່າກັບ 67.5% ຂອງເງິນເດືອນປະກັນຕົນ ຄູນໃຫ້ເປີເຊັນເສຍອົງຄະ ແລະ ຈ່າຍໃຫ້ເປັນລາຍເດືອນ. ເງິນເດືອນຜູ້ທີ່ດູແລ ກໍລະນີຜູ້ທີ່ເສຍອົງຄະຊ່ວຍເຫຼືອຕົນເອງບໍ່ໄດ້. ເງິນອຸດໜູນດັ່ງກ່າວຈະເອົາຈຳນວນຊົ່ວໂມງທີ່ຜູ້ກ່ຽວໄດ້ດູແລ ຄູນຄ່າແຮງງານຕ່ຳສຸດທີ່ລັດຖະບານໄດ້ກຳນົດແຕ່ລະໄລຍະ. ເງິນອຸດໜູນສົ່ງສະການ ຈ່າຍເງິນອຸດໜູນໃຫ້ເທື່ອດຽວເທົ່າກັບ 6 ເດືອນຂອງເງິນເດືອນທີ່ເອົາມາຄິດໄລ່ເປັນເງິນສົມທົບ. ເງິນອຸດໜູນຄອບຄົວ ກໍລະນີຜູ້ປະກັນຕົນເສຍຊີວິດ ຈະໄດ້ຮັບດັ່ງນີ້: ຜົວ ຫຼື ເມຍຜູ້ປະກັນຕົນຈະໄດ້ຮັບ 50% ຂອງເງິນເດືອນປະກັນຕົນຂອງຜູ້ເສຍຊີວິດ. ລູກທີ່ມີອາຍຸຕ່ຳກວ່າ 18 ປີ ຫຼື ເປັນຄົນພິການບໍ່ສາມາດຊ່ວຍເຫຼືອຕົນເອງໄດ້ ຈະມີສິດໄດ້ຮັບອຸດໜູນຈາກອົງການປະກັນສັງຄົມເທົ່າກັບ 15% ຕໍ່ຄົນ, ເບີກຈ່າຍໄດ້ເປັນລາຍເດືອນ. ສອງ, ອຸດໜູນປິ່ນປົວສຸຂະພາບ ຈ່າຍເງິນສົມທົບ 3 ເດືອນຂຶ້ນໄປ, ຜູ້ປະກັນຕົນ, ຜົວ ຫຼື ເມຍ ແລະ ລູກອາຍຸຕ່ຳກວ່າ 18 ປີ ມີສິດນຳໃຊ້ບັດປະກັນສັງຄົມເຂົ້າປິ່ນປົວຢູ່ຕາມໂຮງໝໍທີ່ເລືອກເອົາໄວ້ໂດຍບໍ່ເສຍຄ່າ, ບໍ່ກຳນົດວົງເງິນ, ບໍ່ກຳນົດຈຳນວນຄັ້ງປິ່ນປົວ. ຂັ້ນຕອນການປິ່ນປົວ ຕ້ອງສະເໜີບັດປະກັນສັງຄົມພ້ອມບັດປະຈຳຕົວ ຫຼື ເອກະສານທີ່ໃຊ້ແທນບັດປະຈຳຕົວໄດ້. ຖ້າກໍລະນີຄູ່ສົມລົດ ຫຼື ລູກກໍເຊັ່ນດຽວກັນກັບຜູ້ປະກັນຕົນ. ກໍລະນີພົບບັນຫາເວລາໄປໃຊ້ບໍລິການຢູ່ໂຮງໝໍ, ໃຫ້ກັບໄປສອບຖາມນຳພະນັກງານຮັບຕ້ອນຄົນເຈັບອົງການປະກັນສັງຄົມຢູ່ໂຮງໝໍດັ່ງກ່າວ ຫຼື ໂທພົວພັນນຳອົງການປະກັນສັງຄົມໂດຍກົງໄດ້ທີ່ເບີ 020 5548 9030. ກໍລະນີເຈັບສຸກເສີນ, ໄປວຽກງານທາງໄກ, ສາມາດເຂົ້າປິ່ນປົວນຳສະຖານທີ່ໃກ້ທີ່ສຸດນັ້ນໄດ້, ແຕ່ຕ້ອງແຈ້ງໃຫ້ໂຮງໝໍທີ່ຕົນເລືອກ ຫຼື ອົງການປະກັນສັງຄົມຮູ້ພາຍໃນກຳນົດ 72 ຊົ່ວໂມງ. ກໍລະນີຜູ້ປະກັນຕົນອອກຈາກວຽກ ຫຼືວ່າສິ້ນສຸດການຈ້າງງານໄປແລ້ວ, ຜູ້ກ່ຽວ ແລະ ຄອບຄົວຍັງມີສິດຮັບການປິ່ນປົວຕື່ມອີກ 3 ເດືອນ ນັບແຕ່ມື້ອອກຈາກວຽກເປັນຕົ້ນໄປ. ສາມ, ອຸດໜູນເຈັບປ່ວຍປ່ວຍການ. ຈ່າຍເງິນສົມທົບ 3 ເດືອນຂຶ້ນໄປ. ຫາກບໍ່ສາມາດອອກແຮງງານໄດ້ເນື່ອງຈາກວ່າເຈັບປ່ວຍ, ຜູ້ປະກັນຕົນຈະໄດ້ຮັບເງິນຄ່າປ່ວຍການເທົ່າກັບ 60% ຂອງເງິນເດືອນປະກັນຕົນຕາມຈຳນວນວັນພັກທີ່ແພດກຳນົດໃຫ້, ຈ່າຍສູງສຸດບໍ່ເກີນ 18 ເດືອນ. ສີ່, ອຸດໜູນເກີດລູກ. ຜູ້ທີ່ຈ່າຍເງິນສົມທົບຢ່າງໜ້ອຍ 9 ເດືອນ, ຫາກຜູ້ກ່ຽວພັກວຽກເນື່ອງຈາກເກີດລູກ, ລຸລູກ, ມີສິດໄດ້ຮັບເງິນອຸດໜູນເທົ່າກັບ 100% ຂອງເງິນເດືອນປະກັນຕົນ ແລະ ຈະຈ່າຍໃຫ້ເປັນເວລາ 3 ເດືອນ. ຫາກໝົດກຳນົດເວລາດັ່ງກ່າວແລ້ວ ຍັງບໍ່ສາມາດໄປອອກແຮງງານໄດ້ ເນື່ອງຈາກບັນຫາສຸຂະພາບ, ຜູ້ກ່ຽວກໍຍັງສາມາດຮ້ອງຂໍເງິນອຸດໜູນປ່ວຍການນຳອົງການປະກັນສັງຄົມໄດ້. ຖ້າສົມທົບເງິນຄົບ 12 ເດືອນຂຶ້ນໄປ, ຈະໄດ້ເງິນບຳເໜັດເກີດລູກຕື່ມອີກ, ເຊິ່ງຈະຄິດໄລ່ໃຫ້ເທົ່າກັບ 60% ຂອງເງິນເດືອນຂັ້ນຕ່ຳທີ່ລັດຖະບານກຳນົດໃຫ້ໃນແຕ່ລະໄລຍະ. ຫ້າ, ອຸດໜູນເສຍຊີວິດ. ຫາກຜູ້ປະກັນຕົນເສຍຊີວິດ, ອົງການປະກັນສັງຄົມຈະຈ່າຍເງິນເພື່ອຊ່ວຍພິທີສົ່ງສະການດັ່ງນີ້: ຈ່າຍເງິນສົມທົບ 1 ເດືອນ, ແຕ່ບໍ່ເຖິງ 3 ເດືອນ, ຈະໄດ້ຮັບເທົ່າກັບ 50% ຂອງເງິນເດືອນປະກັນຕົນ. ຈ່າຍເງິນສົມທົບ 3 ເດືອນ, ແຕ່ບໍ່ເຖິງ 6 ເດືອນ, ຈະໄດ້ຮັບເທົ່າກັບ 150% ຂອງເງິນເດືອນປະກັນຕົນ. ຈ່າຍເງິນເດືອນສົມທົບ 6 ເດືອນ, ແຕ່ບໍ່ເຖິງ 12 ເດືອນ, ຈະໄດ້ຮັບເທົ່າກັບ 3 ເດືອນຂອງເງິນເດືອນປະກັນຕົນ. ຈ່າຍເງິນສົມທົບ 12 ເດືອນຂຶ້ນໄປ, ຈະໄດ້ຮັບເທົ່າກັບ 6 ເດືອນຂອງເງິນເດືອນປະກັນຕົນ. ກໍລະນີຄູ່ສົມລົດເສຍຊີວິດຈະໄດ້ຮັບເທົ່າກັບ 3 ເດືອນ. ກໍລະນີລູກທີ່ມີອາຍຸຕ່ຳກວ່າ 18 ປີເສຍຊີວິດຈະໄດ້ຮັບເທົ່າກັບ 2 ເດືອນ. ຫົກ, ອຸດໜູນບຳນານ. ຜູ້ປະກັນຕົນທີ່ຈະຂໍເງິນບຳນານ ຕ້ອງຈ່າຍເງິນສົມທົບ 5 ປີ ຫຼື 60 ເດືອນຂຶ້ນໄປ ແລະ ມີອາຍຸ 60 ປີ. ຖ້າມີຄວາມຈຳເປັນທາງດ້ານສຸຂະພາບ, ອາຍຸຕ້ອງບໍ່ຫຼຸດ 55 ປີ. ຜົນປະໂຫຍດທີ່ຈະໄດ້ຮັບມີດັ່ງນີ້: ໜຶ່ງ, ຮັບເງິນບຳນານແຕ່ລະເດືອນ. ສອງ, ຮັບການປິ່ນປົວສຸຂະພາບພ້ອມທັງຄອບຄົວ. ສາມ, ຜູ້ບຳນານເສຍຊີວິດ, ຄອບຄົວຈະໄດ້ຮັບອຸດໜູນເສຍຊີວິດຂອງຜູ້ບຳນານເທົ່າກັບ 6 ເດືອນຂອງເງິນບຳນານຜູ້ກ່ຽວ. ອຸດໜູນບຳເໜັດ, ຜູ້ປະກັນຕົນທີ່ອອກຈາກວຽກຕອນອາຍຸ 60 ປີຂຶ້ນໄປ, ແຕ່ຈ່າຍເງິນສົມທົບບໍ່ຄົບ 5 ປີ, ຜູ້ກ່ຽວມີສິດໄດ້ຮັບອຸດໜູນເທື່ອດຽວຈາກອົງການປະກັນສັງຄົມ. ເຈັດ, ອຸດໜູນເສຍອົງຄະ, ຜູ້ປະກັນຕົນທີ່ຈະໄດ້ຮັບເງິນຕ້ອງຈ່າຍເງິນສົມທົບ 5 ປີ ຫຼື 60 ເດືອນຂຶ້ນໄປ ແລະ ຍັງບໍ່ທັນຮອດອາຍຸກະສຽນບຳນານ, ຊຶ່ງຜົນປະໂຫຍດທີ່ຈະໄດ້ຮັບມີ ເງິນອຸດໜູນເສຍອົງຄະແຕ່ລະເດືອນ, ການປິ່ນປົວສຸຂະພາບພ້ອມທັງຄອບຄົວ. ຜູ້ເສຍອົງຄະເສຍຊີວິດໄປ, ຄອບຄົວຈະໄດ້ຮັບອຸດໜູນເສຍຊີວິດເທົ່າກັບ 6 ເດືອນຂອງເງິນເສຍອົງຄະຜູ້ກ່ຽວ. ແປດ, ອຸດໜູນຄອບຄົວຜູ້ເສຍຊີວິດ. ຜູ້ປະກັນຕົນທີ່ເສຍຊີວິດນັ້ນຕ້ອງຈ່າຍເງິນສົມທົບ 5 ປີ ຫຼື 60 ເດືອນຂຶ້ນໄປ. ຜູ້ທີ່ຈະໄດ້ຮັບອຸດໜູນນີ້ຕ້ອງແມ່ນຜົວ ຫຼື ເມຍ ແລະ ລູກທີ່ຖືກຕ້ອງຕາມກົດໝາຍຂອງຜູ້ປະກັນຕົນກ່ອນການເສຍຊີວິດ. ອຸດໜູນຄອບຄົວໄດ້ແບ່ງອອກເປັນສາມອຸດໜູນຄື ໜຶ່ງ, ອຸດໜູນເບື້ອງຕົ້ນ ຈະໄດ້ຮັບ 80% ຂອງເງິນເດືອນປະກັນຕົນ. ສອງ, ອຸດໜູນຜົວ ຫຼື ເມຍ. ຜົວ ຫຼື ເມຍຂອງຜູ້ເສຍຊີວິດ ຈະໄດ້ຮັບເງິນອຸດໜູນເທົ່າກັບ 60% ຂອງເງິນເດືອນເສຍອົງຄະແບບສົມມຸດຖານຂອງຜູ້ເສຍຊີວິດ ແລະ ເບີກຈ່າຍໃຫ້ເປັນລາຍເດືອນ. ສາມ, ອຸດໜູນລູກ. ຜູ້ປະກັນຕົນເສຍຊີວິດ, ລູກຂອງຜູ້ກ່ຽວແຕ່ລະຄົນຈະໄດ້ຮັບເງິນອຸດໜູນລູກຈາກອົງການປະກັນສັງຄົມຄົນລະ 20% ຂອງເງິນເດືອນອຸດໜູນເສຍອົງຄະແບບສົມມຸດຖານສູງສຸດ.